ຈົ້າໜ້າທີ່ ປກສ ແຂວງບໍ່ແກ້ວ ໄດ້ລວບຜູ້ລັກລອບຂົນສົ່ງຢາເສບຕິດລັອດໃຫຍ່, ເຊິ່ງວ່າລັອດນີ້ຖືວ່າໃຫຍ່ຈິງ 19 ລ້ານເມັດ ແລະ ຍັງມີຢາເສບຕິດປະເພດອື່ນອີກ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຂ່າວທີ່ກຳລັງມາແຮງ ແລະ ກໍເປັນກະແສໃນໂຊຊຽວຂອງລາວໃນປັດຈຸບັນ, ເພາະວ່າແຟນເພຈຂ່າວທຸກແຟນເພຈນຳສະເໜີຂ່າວນີ້ໃນປັດຈຸບັນ ຖືວ່າໄດ້ຮັບຄວາມສົນໃຈ, ເພາະວ່າຢາເສບຕິດລັອດນີ້ຖືວ່າເປັນລັອດໃຫຍ່ ແລະ ກໍໃຫຍ່ຈິງ, ເພາະວ່າຢາບ້າທີ່ຄົ້ນມາກໍຄື 19 ລ້ານເມັດ ແລະ ຍັງມີຢາເສບຕິດປະເພດອື່ນໆ. ເຊິ່ງວ່າຂ່າວນີ້ເຮົາໄດ້ມາຈາກແຟນເພຈຂ່າວ ຂ່າວ ປກສ ແຂວງບໍ່ແກ້ວ, ເຊິ່ງວ່າເພິ່ນໄດ້ເອົາລົງໄວ້ໃນວັນທີ 20 ເດືອນ 10 ປີ 2025 ນີ້, ພະແນກສະກັດກັ້ນ ແລະ ກະຕ້ານຢາເສບຕິດ ຫ້ອງຕຳຫຼວດ ປກສ ແຂວງບໍ່ແກ້ວ ໄດ້ຮັບແຫຼ່ງຂ່າວຈາກພົນລະເມືອງດີວ່າຈະມີການຂົນສົ່ງຢາເສບຕິດຈາກແຂວງບໍ່ແກ້ວໄປແຂວງຫຼວງນ້ຳທາ, ໂດຍໄດ້ນຳໃຊ້ລົດບັນທຸກຫົວລາກປ້າຍທະບຽນ ບກ 0745 ແຂວງອຸດົມໄຊ. ຈາກນັ້ນຫ້ອງການຕຳຫຼວດຈຶ່ງໄດ້ລາຍງານຂັ້ນເທິງ ພ້ອມກັບແຕ່ງຕັ້ງໃຫ້ພະນັກງານວິຊາສະເພາະລົງຕິດຕາມກວດກາ, ຈົນຮອດເວລາ 21 ໂມງຂອງວັນທີ 20 ກໍຄືໄດ້ເຫັນລົດເປົ້າໝາຍແລ່ນມາຈາກບ້ານປາກຮາວໃຕ້ ຜ່ານໄປທາງໄຟແດງຫໍຫຼັກເມືອງ ມຸ່ງໜ້າໄປທາງບ້ານປຸງ, ຈຶ່ງໄດ້ຕິດຕາມລົດເປົ້າໝາຍຄັນດັ່ງກ່າວ, ພ້ອມທັງໄດ້ແຈ້ງໃຫ້ເຈົ້າໜ້າທີ່ຈະລາຈອນປະຈຳຈຸດບ້ານປຸງ ຊ່ວຍສະກັດລົດເປົ້າໝາຍຄັນດັ່ງກ່າວ. ຈົນມາຮອດເວລາປະມານ 22 ໂມງ ຈຶ່ງສາມາດກັກເປົ້າໝາຍໄດ້ ພ້ອມກັບຜູ້ຂັບຂີ່ລົດ ຊື່ທ້າວ ຊາຍຈື່ ອາຍຸ 30 ປີ ເປັນເຊື້ອຊາດລາວ ສັນຊາດລາວ ຊົນເຜົ່າມົ້ງ ອາຊີບຫຼັກຄືຂັບລົດ ຢູ່ບ້ານຫ້ວຍຫຍ້າ ຫຼັກ 6 ເມືອງໄຊ ແຂວງອຸດົມໄຊ ແລະ ກໍໄດ້ນຳເອົາລົດເປົ້າໝາຍມາກວດຢູ່ກອງບັນຊາການ ປກສ ແຂວງບໍ່ແກ້ວ. ຜ່ານການກວດກາຕົວຈິງຂອງເຈົ້າໜ້າທີ່ຫຼາຍພາກສ່ວນ ໄດ້ພົບເຫັນຂອງກາງເປັນຢາເສບຕິດຈຳນວນມະຫາສານ, ເຊິ່ງປະກອບມີ ຕົວທີໜຶ່ງກໍຄືຢາບ້າ ຈຳນວນທັງໝົດ 9,500 ມັດ ເທົ່າກັບ 19 ລ້ານເມັດ, ນ້ຳໜັກລວມກໍຄື 1,900 ກິໂລກຣາມ ຫຼືວ່າ 1.9 ຕັນ. ຢາໄອສ໌ຈຳນວນ 1,648 ຫໍ່ ເທົ່າກັບ 1,648 ກິໂລກຣາມ. ແລະ ຕໍ່ມາກໍຈະເປັນໂທລະສັບມືຖືຂອງຄົນຂັບລົດໜຶ່ງໜ່ວຍ ແລະ ກໍຫົວລາກລົດ 22 ລໍ້ສີແດງຈຳນວນໜຶ່ງຄັນ ປ້າຍທະບຽນ ບກ 0745 ແຂວງອຸດົມໄຊ. ປັດຈຸບັນເຈົ້າໜ້າທີ່ວິຊາສະເພາະພວມດຳເນີນການສືບສວນສອບສວນ ເພື່ອຂະຫຍາຍຜົນຫາຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍຂອງ ສປປ ລາວ ຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວທີ່ກຳລັງເກີດຂຶ້ນເນາະ, ເປັນຂ່າວສັ້ນໆ ແຕ່ວ່າເລື່ອງຂອງຂອງກາງຖືວ່າຈຳນວນມະຫາສານແທ້, ເພາະວ່າແຕ່ລະຄັ້ງທີ່ຜ່ານມາກໍຈະຫຼາຍລ້ານຢູ່ ແຕ່ບໍ່ເຖິງ 10 ລ້ານ, ແຕ່ວ່າລັອດນີ້ຖືວ່າເປັນລັອດໃຫຍ່ເນາະ, ເພາະວ່າເກືອບ 2 ຕັນເນາະ, ກໍຄື 19 ລ້ານເມັດເນາະ, ແລ້ວກໍຍັງມີຢາໄອສ໌ອີກ. ທີ່ຈິງຂ່າວນີ້ກໍຄືເພຈທາງຝັ່ງໄທເພິ່ນໄດ້ເອົາລົງກ່ອນແລ້ວ, ແຕ່ວ່າຂ່າວໂຕນີ້ເຮົາກໍຕ້ອງໄດ້ຮັບການຢືນຢັນຈາກທາງການ ຫຼືວ່າເຈົ້າໜ້າທີ່ກ່ຽວຂ້ອງລົງສາກ່ອນ ຈຶ່ງຈະນຳສະເໜີໄດ້. ທີ່ຈິງເຫັນກ່ອນແລ້ວ ກ່ອນກໍຄືມັນເປັນຂ່າວມາແລ້ວ, ແຕ່ວ່າມັນຍັງບໍ່ມີຂໍ້ມູນທີ່ຊັດເຈນ, ກໍເລີຍວ່າບໍ່ກ້ານຳສະເໜີໄປ. ແຕ່ວ່າມື້ນີ້ກໍຄືຫຼັງຈາກທີ່ວ່າແຟນເພຈຂ່າວແຂວງບໍ່ແກ້ວ ກໍຄືຂ່າວ ປກສ ແຂວງບໍ່ແກ້ວ ເອົາລົງເນາະ, ເຮົາກໍມານຳສະເໜີຕໍ່, ແລ້ວກໍແຟນເພຈຕ່າງໆກໍລົງເຊັ່ນດຽວກັນ, ເຊິ່ງວ່າກຳລັງໄດ້ຮັບຄວາມສົນໃຈ ແລ້ວກໍຫຼາຍຄົນໃຫ້ການສະແດງຄວາມຄິດຄວາມເຫັນເນາະ, ກໍຄືເຂົ້າໄປສະແດງຄວາມຄິດຄວາມເຫັນຈຳນວນຫຼາຍ. ເຊິ່ງວ່າການຈັບກຸມຢູ່ແຂວງບໍ່ແກ້ວແຕ່ລະຄັ້ງເນາະ, ມັນຂຶ້ນຊື່ອັນດັບຕົ້ນຂອງປະເທດຢູ່ແລ້ວ, ເລື່ອງຂອງການຈັບລັອດໃຫຍ່ ບໍ່ມີແຂວງໃດສູ້ແຂວງບໍ່ແກ້ວໄດ້ຢູ່ແລ້ວ, ແຕ່ລະຄັ້ງກໍຈະຫຼາຍລ້ານຂຶ້ນໄປ, ສ່ວນໃຫຍ່ຈະຫຼັກລ້ານເນາະ. ເຊິ່ງວ່ານີ້ກໍເປັນອີກໜຶ່ງສິ່ງທີ່ຢືນຢັນວ່າເປັນຫຍັງຢາເສບຕິດໃນບ້ານເຮົາ ນອກຈາກຈະບໍ່ໝົດໄປແລ້ວ, ບັນຫາເລື່ອງຂອງຢາເສບຕິດໃນສັງຄົມກັບເພີ່ມຂຶ້ນຢ່າງເຫັນໄດ້ຊັດ, ໂດຍສະເພາະໃນກຸ່ມໄວລຸ້ນ ແລະກະຄົນລຸ້ນໃໝ່. ສິ່ງທີ່ທຸກໆຄອບຄົວຕ້ອງເຮັດກໍຄືເລື່ອງຂອງການສ້າງພູມຄຸ້ມກັນໃຫ້ກັບຄົນໃນຄອບຄົວ, ເປັນຕົ້ນກໍແມ່ນລູກຫຼານທີ່ກຳລັງເປັນໄວລຸ້ນເນາະ, ເຊິ່ງວ່າອັນນີ້ກໍຈະມີຄວາມສ່ຽງສູງທີ່ຈະກ່ຽວຂ້ອງກັບເລື່ອງຂອງຢາເສບຕິດ. ສະນັ້ນ ຄົນໃນຄອບຄົວຕ້ອງເປັນຫຼັກຢູ່ແລ້ວໃນເລື່ອງຂອງການສ້າງພູມຄຸ້ມກັນ ແລະກໍສ້າງຄວາມເຂົ້າອົກເຂົ້າໃຈເລື່ອງຂອງຜົນຮ້າຍຂອງຢາເສບຕິດໃຫ້ກັບພວກເຂົາ. ແນ່ນອນລະ ອັນດັບທີໜຶ່ງກໍຄືເລື່ອງຂອງການປູພື້ນຖານໃຫ້ແກ່ໄວລຸ້ນຕັ້ງແຕ່ເນີ່ນໆ, ຕັ້ງແຕ່ເຂົາເລີ່ມເປັນບ່າວເປັນສາວ, ເຮົາຕ້ອງໄດ້ປູພື້ນຖານໃຫ້ເລື່ອງຂອງຜົນຮ້າຍຂອງຢາເສບຕິດ, ເພາະວ່າຖ້າເຮົາບໍ່ປູໃຫ້ພື້ນຖານ ເຂົາເຈົ້າກໍອາດຈະໄດ້ຮັບຂໍ້ມູນທີ່ຜິດໆ, ໂດຍສະເພາະເລື່ອງຂອງການຮັບຂໍ້ມູນຈາກສື່ສັງຄົມອອນລາຍທີ່ກຳລັງເປັນກະແສໃນປັດຈຸບັນ. ຄືພະຍາຍາມຍົກເຄສຕົວຢ່າງຂອງຜົນເສຍຈາກການເສບຢາເສບຕິດ, ເຊິ່ງວ່າມັນມີຫຼາຍດ້ານ. ເລື່ອງຂອງສະພາບຮ່າງກາຍ, ເລື່ອງຂອງສະຕິປັນຍາ ແລະ ກໍເລື່ອງຂອງການກາຍເປັນໄພສັງຄົມ. ຕົວຢ່າງທີ່ມັນເກີດຂຶ້ນຫຼາຍກໍລະນີໃນສັງຄົມ, ຕົວຢ່າງຕິດຢາເສບຕິດຈົນຫຼອນ ແລະ ກໍມີການຂ້າພໍ່ຂ້າແມ່ ຫຼືວ່າການທຳຮ້າຍຮ່າງກາຍພໍ່ແມ່ ເພາະວ່າຢາກໄດ້ເງິນໃນການໄປຊື້ຢາເສບຕິດມາເສບ. ອັນນີ້ກໍຖືວ່າເປັນເຄສຕົວຢ່າງທີ່ສາມາດທີ່ຈະຍົກໃຫ້ເຂົາເຈົ້າໄດ້ເຫັນໄດ້. ຖ້າວ່າເຮົາບໍ່ປົກປ້ອງລູກເຕົ້າໃນຄອບຄົວຂອງເຮົາເອງເນາະ ກໍຢ່າຫວັງວ່າຈະໄປເພິ່ງພາກສ່ວນໃດ, ເພາະວ່າໃນປັດຈຸບັນເຮົາເອງກໍເຫັນໄດ້ຈາກເຄສຕົວຢ່າງທີ່ວ່າມັນເກີດຂຶ້ນໃນສັງຄົມ, ໂດຍສະເພາະໃນກຸ່ມໄວລຸ້ນ ກໍຄືເລື່ອງຂອງຢາເສບຕິດນີ້ມັນເພີ່ມຂຶ້ນເນາະ. ສະນັ້ນ ເຮົາຢ່າໄດ້ໄປຄາດຫວັງວ່າຈະເພິ່ງໜ່ວຍງານນັ້ນໜ່ວຍງານນີ້ໃນການປົກປ້ອງລູກເຮົາ. ທາງທີ່ດີທີ່ສຸດກໍຄືເຮົາເອງຕ້ອງເປັນຄົນປົກປ້ອງ, ເພາະວ່າທຸກວັນນີ້ຄົນຂາຍ ແລະ ຄົນເສບມີຢູ່ເຕັມເມືອງ, ເຂົາເຈົ້າກໍບໍ່ເຫັນຈະຕິດຄຸກເນາະ. ສະນັ້ນຕ້ອງໄດ້ສ້າງພູມຄຸ້ມກັນໃນຄອບຄົວຂອງຕົນເອງເປັນສິ່ງທີ່ດີທີ່ສຸດ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.